ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ມື້ນີ້ກະມາຫາທາງສາວຫຼ້ານ້ອຍເພິ່ນອີກຄືເກົ່າເນາະ. ເປັນຈັ່ງໃດຫຼັງຈາກເປີດໃຈໄປ ກະມີຄົນທັກມາຫຼາຍຢູ່ບໍ່? ຫຼາຍ. ຫຼາຍ. ມີ ສ່ວນຫຼາຍທາງໃດ? ລາວ ໄທ ຫຼືວ່າຕ່າງປະເທດ? ໄທ. ໄທເນາະ. ສ່ວນຫຼາຍ ດຳໜ້ອຍມີ. ຄົນລາວເຮົາກໍມີບໍ່? ມີດຳໜ້ອຍ ຕ່າງປະເທດກໍມີດຳໜ້ອຍ. ຄົນລາວນີ້ແຫຼະ. ລາວໄປຢູ່ຕ່າງປະເທດກໍຂໍມາຫຼາຍທັງນຳຂ້ອຍ ແລ້ວກໍຂ້ອຍສົ່ງໃຫ້ເພິ່ນຢູ່ ສົ່ງໃຫ້ສາວຫຼ້ານ້ອຍໄປຢູ່ຕ່າງປະເທດກ່ອນ. ກໍມີຜູ້ແບບລົມເຂົ້າດ້າຍເຂົ້າເຂັມແລ້ວບໍ່? ເວົ້າພາສາບ້ານເຮົາ ມີຢູ່? ມີຢູ່. ມີອາຍຸຫຼາຍກວ່າບໍ່? ເພິ່ນຫັ້ນນະ ເພິ່ນມີອາຍຸຫຼາຍກວ່າເຈົ້າບໍ່? ແມ່ນ. ຄັນຄະແນນໝາກ 10 ນີ້ ຊິໃຫ້ເພິ່ນກະປະມານໝາກຫຍັງ? ໄດ້ລະບໍ່ເຄິ່ງໜຶ່ງ? ໝາກ 7. ຟັງເບິ່ງອີກກ່ອນເນາະ. ບໍ່ສະບາຍບໍ່? ແມ່ນ ຕາໂຕເມື່ອຍ. ເປີດໃຈໄປຈົນເປັນໄຂ້ເນາະ ໄຂ້ແຕກ. ໄຂ້ແຕກ. 2 ວັນແລກບໍ່ ຫຼື ອັນວ່າຄົນມາສຳພາດຫຼາຍໆນະ 2 ວັນແລກບໍ່ ຫຼືວັນແລກວັນດຽວ? ມື້ດຽວເລີຍ. ມື້ດຽວ. ແມ່ນ. ເຈົ້າຈົນບໍ່ໄດ້ກິນເຂົ້າທ່ຽງ. ຫຼັງຈາກນັ້ນກໍພັກບາດນີ້ເນາະ ເປັນໄຂ້. ດຽວນີ້ໄຄແດ່ແລ້ວບໍ່? ຮະ? ໄຄແດ່ແລ້ວບໍ່ດຽວນີ້? ໄຂ້ນີ້ນະ ດຽວນີ້ແຫຼະມັນໜັກນີ້. ເມື່ອວານນີ້ຍັງທຳມະດາ ຄິດວ່າຊິເປັນໄຂ້ຫວັດຊື່ໆ ແບບຕັນດັງຊື່ໆຫັ້ນນະ. ບາດນີ້ພັດລົງຄໍ. ແຫບຄໍເນາະ. ກິນເຂົ້າກິນນ້ຳແລ້ວບໍ່ແຕ່ເຊົ້າມານີ້? ກິນ. ໄດ້ໄປໂຮງໝໍຢູ່ບໍ່? ຍັງບໍ່ໄດ້ໄປ. ຊື້ຢາມາກິນເອງ? ແມ່ນ. ຟັງເບິ່ງອີກມື້ໜຶ່ງ ຄັນບໍ່ເຊົາຈັ່ງໄປໂຮງໝໍ. ແມ່ນ. ກິນຢາເອງເຫິງໄປຫຼາຍດຽວ ຈັ່ງນັ້ນມັນຊິແກ່ກາຍພະຍາດເຮົານະ ຢ້ານເຮົາກິນບໍ່ຖືກ. ແມ່ເຮົາຍັງຮ້າຍຢູ່ ກິນຢາລັດໄປເດີ ກິນຢາລັດໄປເດີ ແບບເຮົາເປັນ ເຄີຍເປັນ ໄດ້ເປັນແລ້ວກະເກືອບເຮົາ ເວົ້າກັນ ເກືອບເຮົາຕາຍຄາໂຮງໝໍ. ເຮົາຊັກ ທີ່ຜ່ານມາບໍ່? ແມ່ນ ແຕ່ຍັງນ້ອຍໆ. ແບບເຮົາອັນນັ້ນ ເຮົາເຄີຍເປັນຫັ້ນນະ ແລ້ວລາວແບບຢ້ານ ຖ້າເຮົາເປັນແລ້ວເປັນບາດດຽວແລ້ວ ເປັນແລ້ວເປັນອັນແບບ ເປັນເກືອບຕາຍນະ ເວົ້າງ່າຍໆ ເກືອບເອົາຊີວິດບໍ່ລອດແລ້ວ. ແມ່ນ. ເຮົາເປັນ ຖ້າບໍ່ເປັນແລ້ວກະບໍ່ເປັນ ແລ້ວເວລາທີ່ເຫັນບອກກິນຢາ ຄັນບໍ່ເປັນແລ້ວກະຄືບໍ່ເປັນ ບັດເປັນແລ້ວເປັນໜັກ. ແມ່ນ. ອໍ ເປັນແລ້ວເປັນໜັກ. ຟັງເບິ່ງອີກມື້ອື່ນ ຄັນຍັງບໍ່ເຊົາຈັ່ງໄປໂຮງໝໍ. ແມ່ນ. ເຈົ້າວິດປະກັນສັງຄົມເດ້ເນາະ ອອກນຳແມ່ ອອກແລ້ວເດ້ເນາະ ແຕ່ນຳແມ່ຮອດກາຍ 18 ແລ້ວເນາະ. ເຮົາກໍຍັງບໍ່ຮູ້ເລື່ອງນີ້. ເອົາ ອັນທີ່ວ່າໄປໂຮງໝໍຟຣີນະ. ອໍ ອັນນັ້ນນະ ແຕ່ກີ້ເອົານຳພໍ່ ແລ້ວບາດນີ້ມີຄົນ ມີພີ່ນ້ອງມາ ແລ້ວອັນ ເຂົາເຈົ້າໄປປ່ຽນແປງສຳມະໂນຄົວເຮົານະ ເປັນຊື່ເຮົານະ. ກາຍ 18 ກາຍ 18 19 ແລ້ວ ເຮົາກໍເຊົາກິນຕັ້ງແຕ່ພຸ້ນເລີຍ. ແຕ່ກີ້ ຄັນເຮົາເຂົ້າປະກັນສັງຄົມນຳພໍ່ກະພຸ້ນແນ່ເນາະ ໂຮງໝໍ 109 ພຸ້ນແຫຼະເນາະ. ແມ່ນ. ອັນສ່ວນເຈົ້າເອງນີ້ແມ່ນເຂົ້ານຳພໍ່ບໍ່? ແມ່ນ ເຂົ້ານຳພໍ່. ບາດນີ້ຫຼັງຈາກພໍ່ເສຍຊີວິດແລ້ວກໍບະລ່ອມຕ້ອມແຕ້ມໄປເລີຍບາດນີ້. ແມ່ນ. ມີແຕ່ຄັນເປັນແລ້ວກໍໄປເອງ ເສຍເງິນເອງເນາະ. ແມ່ນ. ມີບໍ່ສາວຄົນທີ່ວ່າຊວນເຈົ້າໄປ ໃຫ້ເຈົ້າໄປຫາຢູ່ມຸກຢູ່ຫຍັງ? ໂອ້ ແຕ່ເຮົາກໍຍັງບໍ່ກ້າໄປ ຍັງບໍ່ຮູ້ຈັກນິໄສເຂົາ ຍັງບໍ່ຮູ້ຈັກເຂົາປານໃດຫັ້ນນະ. ເພິ່ນເວົ້າປະມານໃດ? ຢາກໃຫ້ໄປຫາ. ຢາກໃຫ້ໄປຫາ ຢາກໃຫ້ໄປແບບເຫັນຕົວຈິງກັນຊີ້ບໍ່? ແມ່ນ. ຫຼືວ່າເພິ່ນຊິພາເຮົາໄປທ່ຽວໃສບໍ່? ບໍ່. ໃຫ້ໄປຫາຢູ່ມຸກຊື່ໆ. ແມ່ນ ລາວກໍເວົ້າຢູ່ວ່າຊິພາໄປທ່ຽວ ແຕ່ເຮົາກໍເນາະ ວ່າລຳບ້ານເພິ່ນ ບ້ານບໍ່ແມ່ນບ້ານເຮົາ ເຮົາກໍເລີຍບໍ່ກ້າໄປຫັ້ນນະ. ບໍ່ເຄີຍໄປຈັກເທື່ອເດ້ເນາະ. ແມ່ນ ບໍ່ເຄີຍໄປຈັກເທື່ອ ໄປຕັ້ງແຕ່ຮອດມົກແລ້ວ ໄປຕອນບຸນນັ້ນເດ້. ໄປແຕ່ສ່ຳນັ້ນແຫຼະ ໄປຕອນນີ້ເນາະ ມັນກະຈ້ຳນັ້ນຈ້ຳນີ້ ໂອ້ໂຫ. ສົມມຸດວ່າເພິ່ນພາໄປຫັ້ນໄປນີ້ກໍບໍ່ຈັກນະເນາະ. ແມ່ນ ພໍດີໄປກໍເດີໆດາໆແລ້ວ. ເຈົ້າກໍຕ້ອງເອົາຄົນທີ່ວ່າເພິ່ນຊຳນິຊຳນານແລ້ວໄປນຳ. ຄືບໍ່ຊວນແມ່ໄປທ່ຽວນຳເລີຍ? ປ້າແມ່ເຮົາກໍແນມລາວຊິໄປ ຂະໜາດໄປໜ້ອຍໜຶ່ງລາວຍັງບໍ່ຢາກໄປ. ຂະໜາດເອື້ອຍເດ້ໄປຊວນຢູ່ ໄປຢູ່ວຽງນຳ ລາວຍັງບໍ່ໄປ. ລາວວ່າໄປແຖວສະຫວັນນີ້ລາວຍັງບໍ່ໄປນະ. ລາວບໍ່ອັນນັ້ນຂີ່ລົດ ລາວບໍ່ມັກທ່ຽວ. ແມ່ນ. ລາວບໍ່ ມັກຢູ່ແບບຢູ່ເຮືອນຢູ່ຊານຫຼາຍກວ່າ. ສຳລັບເຈົ້ານີ້ ເຈົ້າແບບຄິດຢາກໄປຫຼິ້ນຢູ່ບໍ່? ກໍຢາກໄປ. ຢາກໄປກໍຕ້ອງຖ້າໝູ່ຄົນລະມາຮັບ ມັນຈຶ່ງຢາກໄປ. ອັນນີ້ແບບວ່າລອງຊວນໝູ່ບໍ່? ແບບວ່າຊວນໝູ່ໄປນຳຈັ່ງຊັ້ນຈັ່ງຊີ້ ເຂົາບໍ່ໄປບໍ່? ເຂົາໄປຄາວຽກເດ້. ເຂົາມີວຽກ. ຄິດງໍ້ນະເນາະ. ມີແຕ່ນ້ອງຮັກແລະຜູ້ຊາຍ. ກັບນ້ອງຮັກຜູ້ຍິງມີຢູ່. ໂດຍ ແຄ່ນັ້ນກໍ. ແລ້ວເຈົ້າບອກເພິ່ນວ່າແນວໃດຊະ ແບບວ່າບໍ່ໄດ້ໄປຫາເພິ່ນ? ກໍຖ້າມື້ນັ້ນມາຮອດ ຖ້າມື້ເຮົາພ້ອມຊິໄປ. ເພິ່ນລໍໄດ້. ເພິ່ນວ່າຖ້າບໍ່ໄດ້ແລ້ວ. ເອົ້າ ຖ້າບໍ່ໄດ້. ເພິ່ນຢາກເຫັນດຽວນີ້. ແລ້ວຕອນນີ້ກໍເລີຍວ່າແບບຈົບກັນແລ້ວ? ຍັງ ຍັງຄຸຍກັນຢູ່. ຍັງຈະບໍ່ມີ. ເພິ່ນບໍ່ສຳບາຍເນາະ. ກໍຄືຍັງຄຸຍກັນປົກກະຕິ ແຕ່ວ່າ ແມ່ນ ທາງເຈົ້າຍັງບໍ່ທັນພ້ອມທີ່ຈະໄປຫາເພິ່ນ ແມ່ນ ຢູ່ຝັ່ງນັ້ນ. ແມ່ນ. ຖ້າເພິ່ນມາຫາເອງກໍມາໄດ້. ມາໄດ້. ຖ້າເພິ່ນມາຫາເຮົາໄດ້ ແບບຢ້ານ ໄປຫາອັນນີ້ເຮົາບໍ່ກ້າໄປ ເພາະວ່າມັນບໍ່ແມ່ນ ເຮົາກໍບໍ່ເຄີຍໄປຈັກເທື່ອຫັ້ນນະ. ໂດຍ. ແລ້ວເຮົາກໍບໍ່ກ້າໄປ. ຂະໜາດວຽງນີ້ ຖ້າສ່ຳວຽງນີ້ໄປໄດ້ຢູ່ ເພາະວ່າເອື້ອຍຢູ່ເດ້. ບໍ່ໄດ້ເມົາລົດເມົາລາງຕິ? ກໍທຳມະດາ. ກໍບໍ່ປານໃດ. ຢ້ານແບບວ່າ ຊິວ່າແນວໃດເນາະທຸກຄົນ ຄົນເຮົາມັນບໍ່ເຄີຍອອກແບບໄປໄກໆເນາະ ກໍຄິດຢ້ານເປັນທຳມະດາ. ແມ່ນ. ຖ້າວ່າແບບວ່າທຳອິດເນາະ ເພິ່ນມາແບບທຳຄວາມຮູ້ຈັກກັບເຮົາ ເຫັນໜ້າເຫັນຕາກັນ ອາດຈະກ້າໄປເນາະ. ແມ່ນ ອາດຈະກ້າໄປ. ຖ້າວ່າເຈົ້າຈະໄປເນາະ ແບບເຮົາແນະນຳແບບໃຫ້ເອົາແບບຢູທູບໄປນຳກໍໄດ້. ຖ້າວ່າແບບມື້ໃດມື້ໜຶ່ງເຮົາຕັດສິນໃຈທີ່ຈະໄປທ່ຽວເນາະ ຖ້າວ່າເຮົາຍັງບໍ່ໝັ້ນໃຈ ເຈົ້າກໍຊວນເອົາຢູທູບໄປນຳ ໃຫ້ເພິ່ນແບບພາໄປ ຫຼືຄົນທີ່ເຮົາແບບໝັ້ນໃຈ ແລ້ວກໍເພິ່ນເຄີຍຊຳນິຊຳນານແບບໄປມາເລື້ອຍນະ ເອົາໄປນຳ. ບໍ່ຮູ້ວ່າແບບ ຊິວ່າແນວໃດເນາະທຸກຄົນ ທາງມັນກໍຊິບໍ່ມີອີ່ຫຍັງທີ່ວ່າຮ້າຍແຮງດອກເນາະ ຫາກເຮົາກໍປອດໄພໄວ້ກ່ອນ. ແມ່ນ. ໄປຫຼາຍໆຄົນ ເພິ່ນບໍ່ໄດ້ບອກວ່າຊະວ່າເອົາຫຼາຍໆຄົນມາກໍໄດ້. ໃຫ້ເຈົ້າໄປຄົນດຽວ. ແມ່ນ ບໍ່ຮູ້ຈັກກັນໄວ້ກ່ອນເນາະ. ອັນນີ້ເພິ່ນຕົກລົງກັບເຈົ້າແລ້ວ ວ່າຢາກໃຫ້ເຈົ້າມາຜູ້ດຽວ ຊວນໃຜໄປນຳບໍ່ໄດ້ແລ້ວຊະ ເພິ່ນບໍ່ໃຫ້ໄປເນາະ. ນີ້ແຫຼະ ເຮົາຈະບໍ່ກ້າໄປ. ອັນນີ້ກໍບອກວ່າເອົາຢູທູບໄປນຳ ເພິ່ນບອກນ້ອງແລ້ວເນາະວ່າໃຫ້ມາຜູ້ດຽວ. ກໍເລີຍວ່າແບບກ້າໆກົວໆແດ່ເນາະ. ບໍ່ກ້າເລີຍ. ບໍ່ກ້າເລີຍ. ແມ່ນ ເຮົາບໍ່ມັກ ເຮົາບໍ່ຄ່ອຍໄດ້ໄປນຳຜູ້ໃດ. ເຮົາຢາກແບບ ຢາກມີຄູ່ກໍຈິງ ແຕ່ວ່າບໍ່ກ້າຂະໜາດນັ້ນເນາະ. ແມ່ນ ເພາະວ່າເຮົາບໍ່ເຄີຍໄປເດ້ ກໍເລີຍບໍ່ກ້າ ເພິ່ນວ່າບໍ່ເຄີຍໄປເລີຍ. ແມ່ນ. ຄວາມໝາຍແບບບໍ່ເຄີຍໄປຫາຜູ້ຊາຍກ່ອນ. ແມ່ນ. ຄືບ້ານເຮົານີ້ ຖ້າວ່າຜູ້ຊາຍ ຫຼືວ່າຜູ້ບ່າວຈີບຜູ້ສາວນີ້ ຜູ້ບ່າວຊິມາຫາກ່ອນເນາະ. ຊິມາຫາຮອດເຮືອນຮອດຊານ ແບບມາລຶ້ງມາເຄີຍໄວ້ຫັ້ນນະ ເຮັດໃຫ້ໝັ້ນຈົງໝັ້ນໃຈຫຍັງກັນປະມານນີ້. ໂດຍ ມື້ນີ້ກໍອາດຈະຊຶມໆແດ່ ເພາະວ່າບໍ່ສະບາຍ ແບບຍັງຮູ້ສຶກເຈັບຫົວຢູ່ບໍ່? ແມ່ນ. ຕາກໍຄືຕຸບໆ ນອນຫຼາຍບໍ່ ຫຼືວ່າ ນອນຫຼາຍ ນອນກິນເຂົ້າແລ້ວກໍນອນ ກິນຢາແລ້ວກໍນອນ. ມື້ນີ້ມີໜຸ່ມໆແຊັດມາຢູ່ບໍ່ມື້ນີ້? ມີ ມີ ໄດ້ໂທກັບເພິ່ນຢູ່ບໍ່? ບໍ່ໄດ້ໂທນະ. ສ່ວນຫຼາຍບໍ່ໄດ້ໂທ? ແມ່ນ. ມີແຕ່ແຊັດ. ກັບທາງລາຍບໍ່? ໂທ ແມ່ນ. ອໍ ເພິ່ນຢາກໂທແລ້ວເຮົາພັດບໍ່ວ່າງເດ້ ສົມມຸດວ່າໄປນາພັດມັນຮ້ອນແດດນຳ ໂທລະສັບຈົນອັນນັ້ນ ໂທລະສັບເຮົາພັດຢາກອີເຮງແດ່ເນາະ. ຈົນວ່າຕົກຄັນນາ ລົມໄປລົມມາຕົກຄັນນາ. ຄັນມີຜູ້ຖ້າຖ່າຍຄລິບໃຄຢູ່ເນາະ ພໍໄດ້ຊັອດເດັດ. ແມ່ນ. ລົມຜູ້ບ່າວຈົນຕົກຄັນນາວ່າ ເຫັນບໍ່ໃນຄລິບເຂົາ ລົມຜູ້ສາວ ລົມຜູ້ບ່າວ ຄວັດຂີ້ດິນໄປ ຄວັດຂີ້ດິນມາຈົນເລິກ. ສຳລັບຜູ້ທີ່ຈະເວົ້າວ່າໂທກັບເພິ່ນຢູ່ນີ້ ເຈົ້າກໍຮູ້ສຶກດີກັບເພິ່ນຢູ່ບໍ່? ເຮົາບໍ່ຄ່ອຍໄດ້ໂທເດ້ ໂທໜ້ອຍໜຶ່ງເຮົາກໍວ່າງໂທ. ອໍ ສ່ວນຫຼາຍມີແຕ່ແຊັດ. ແມ່ນ. ຄັນຄົນເຂົ້າໃຈເຮົາ ເຂົາກໍບໍ່ໄດ້ໂທເດ້. ເຂົາຮູ້ ເຮົາບອກເພິ່ນຕັ້ງແຕ່ທຳອິດ ແລ້ວກໍເພິ່ນກໍບໍ່ໄດ້ໂທ ມີແຕ່ແຊັດເອົາ ມີແຕ່ຖາມແຊັດເອົາ. ທາງເຈົ້າເອງນີ້ຍັງບໍ່ໄດ້ຖາມປະຫວັດສ່ວນຕົວຂອງເພິ່ນ. ເພິ່ນໄດ້ຖາມເຈົ້າຢູ່ບໍ່? ຖາມ. ເຈົ້ານີ້ມີແຕ່ອາຍຢ່າງດຽວແລ້ວເນາະ ຖ້າແຕ່ຕອບເພິ່ນ. ບໍ່ກ້າ. ຢ້ານວ່າເພິ່ນຄິດວ່າເຮົາລະລາບລະລ່ວງເນາະ. ແມ່ນ. ຄິດເປັນປະມານນັ້ນ. ມື້ນີ້ຢູ່ເຮືອນກັບໃຜ? ຢູ່ເຮືອນກັບອ້າຍ. ແມ່ໄປໃສ? ແມ່ໄປຫຼິ້ນແຖວບ້ານ. ຫຼິ້ນເຮືອນໃກ້ໆນີ້ເນາະ. ແມ່ນ. ບ່ອນເພິ່ນເຄີຍໄປຫຼິ້ນ. ຄົນເຖົ້າລະກິນເຂົ້າຜູ້ດຽວບໍ່ຢາກແຊບເດ້ ຕ້ອງໄປກິນນຳໝູ່. ເວົ້າພື້ນນັ້ນພື້ນນີ້ ແລ້ວກໍກິນເຂົ້ານຳ. ແມ່ນ. ເພິ່ນຢາກວິດຍາມກິນເຂົ້າແຊບແຫຼະ ເພິ່ນອາຍຸຫຼາຍແລ້ວ ເຖົ້າມາແລ້ວກໍກິນໜ້ອຍແລ້ວບາດນີ້. ຂະໜາດກິນມາຍິກມາຫຍ້ອຍຢູ່ເຮືອນນີ້ກໍໄດ້. ບໍ່ຄ່ອຍໄດ້ກິນ ກິນບໍ່ສ່ຳກັນ ບໍ່ສະເໝີກັນນຳ ກິນແບບບໍ່ທັນ ບໍ່ພ້ອມກັນ. ຄົນບ້ານນ້ອຍແດ່ເນາະ. ແມ່ນ ສາມຄົນ ເຮົາກໍກິນໝີ່ກິນຫຍັງໄປແລ້ວກໍແລ້ວ. ສ່ວນຫຼາຍກໍບໍ່ມັກກິນເຂົ້າແຫຼະ ຜູ້ສາວສະໄໝນີ້. ໝີ່ແລ້ວກໍແລ້ວ ກິນ ກິນ ສົ້ມຕຳອີ່ຫຍັງກໍແລ້ວ. ປັ້ນໜ້ອຍໆໜຶ່ງ ຄຳໜຶ່ງແລ້ວຍັງບໍ່ເບິດແລ້ວນະ ມັນແບບວ່າເມື່ອຍ. ຄຳໜ້ອຍໜຶ່ງກໍຍັງບໍ່ເບິດ. ເພິ່ນວ່າ ກິນນຳໝູ່ນະກິນ ກິນຫຼາຍໄດ໋ ຄັນກິນນຳໝູ່ນະ ຢູ່ກັບໝູ່ນະ ວ່າເຂົ້າຕິບໜຶ່ງ ຄາວດຽວມາບາດດຽວ. ທັງກິນທັງເວົ້າເດ້. ແມ່ນ ມັນແຊບໄດ້ກິນນຳໝູ່. ຄັນຕົວເອງບໍ່ກິນ ບັດໝູ່ໄປກິນວາບໃສ່ວາບໃສ່. ແມ່ນ. ຕົວເອງກິນໜ້ອຍ ກິນແບບ ເວົ້າໄປນຳ ແລ້ວກໍເບິ່ງໂທລະສັບໄປນຳຫັ້ນນະ. ມາທາງນີ້ຄືຕົ້ມໝີ່ຄືກັນ ມາທາງນີ້ຫຼຽວເບິ່ງ ຫາກິນຄຳໜຶ່ງ ຫຼຽວເບິ່ງມາບ. ອັນໜຸ່ມໆນີ້ແຊັດມາຫຼາຍບໍ່? ໂທລະສັບຈົນຢາກເປັນວິນບໍ່? ແມ່ນ. ຕິວເຕົ້າ ຕິວເຕົ້າແຫຼະເນາະ. ແມ່ນ. ເຈົ້າໄດ້ຕອບເພິ່ນເບິດທຸກຄົນຢູ່ບໍ່? ຕອບເບິດທຸກຄົນ. ທັງເປັນໄຂ້ແດ່ ທັງຢາກຕອບແດ່ເນາະ. ແມ່ນ. ກະຊິບໍ່ເຫງົາຊ່ຳແຕ່ກ່ອນປານໃດບາດນີ້. ແມ່ນ. ແຕ່ກີ້ກໍບໍ່ຢາກຈັບໂທລະສັບ. ມັນແມ່ນບໍ່? ໄດ້ເບິ່ງແຕ່ໝູ່ຕິໃນເຟສບຸກ. ແມ່ນ. ບໍ່ມີຫ້ອງແຊັດຂອງຕົວເອງວ່າງເນາະ. ແມ່ນ. ຢ່າງໃດກໍໂທແຊັດກັບເອື້ອຍນ້ອງເບິດເທົ່ານັ້ນແຫຼະຕິ. ແມ່ນ. ບໍ່ຄ່ອຍແຊັດແຫຼະເອື້ອຍນ້ອງ ຢາກໄດ້ແຕ່ເງິນແລ້ວຈັ່ງຊັ້ນນະ. ດົນໆຈັ່ງເທື່ອໜຶ່ງນະເນາະ. ແມ່ນ. ຖ້າມີວຽກມີງານ. ທີ່ເປັນໄຂ້ນີ້ບໍ່ແມ່ນບໍ່ ເຮົາໄປບຸນເດິກ? ເຮົາແຮງບໍ່ໄດ້ໄປໃກ້ເລີຍ. ຢ້ານວ່າຈິບເບຍເພີນໄປຈົນຄໍເຈັບ ບໍ່ໄດ້ລົງບໍ່? ບໍ່ຢາກໄປ ໝູ່ກໍບໍ່ໄປນີ້ແຫຼະ ກໍຄືໄປຫຼິ້ນກັບພາໝູ່ໄປຈຶ່ງໄດ້ໄປ. ໝູ່ຕົວເພິ່ນແຮງໜ້ອຍຊ້ຳ. ສ່ຳວ່າອາໄສຂີ່ນຳໝູ່ເນາະ. ແມ່ນ ໝູ່ບໍ່ພາໄປກໍບໍ່ໄດ້ໄປ. ອັນຍ່າງໄປກໍໄດ້ ແຕ່ວ່າໄປຜູ້ດຽວເນາະ ເພິ່ງເລີງ ເພິ່ງເລີງໄປເຕັ້ນຜູ້ດຽວ. ມັນບໍ່ຄືເນາະ. ແມ່ນ ເຮົາກໍ ໂຕ ຄືວ່າເພິ່ນມາຈັດງານສະແດງບໍ່ຢູ່ນີ້ນະ? ແມ່ນ ຢາກໄປຢູ່ສະແດງ ກາລະສິນຫວາ? ແມ່ນ ຢາກໄປ. ຢາກໄປ ຢາກ ຂ້ອຍກໍໝູ່ຊວນຢູ່ ຫາກບໍ່ໄດ້ມາ ຂ້ອຍກໍວ່າຢ່າເລີຍວ່າ ເບິ່ງໃນໂທລະສັບ. ແມ່ນ ຄືກັນ. ໂອ້ ສູກໍຢາກໄປເດ້ວ່າ. ໂອ້ຍ ບ້ານນອກແລ້ວ ບໍ່ເຄີຍເບິ່ງບໍ່. ບໍ່ຄືຄາວຕະກີ້ເນາະ ຄອນເສີດມາແລ້ວກໍແຫ່ອຸ້ມສາດໄປເລີຍ. ດຽວນີ້ບໍ່ປານໃດ ເບິ່ງໃນໂທລະສັບມັນກໍສະດວກກວ່າອີກ. ມັນບໍ່ຄ່ອຍຫຼາຍ. ພຸ້ນແຫຼະ ເຂົາຖ້າຫຼິ້ນບຸນວັນທີ 20 ພຸ້ນແຫຼະ. ເພື່ອຮອດບຸນວັນທີ 20 ຫວັງວ່າເຈົ້າຊິມີຄົນຂອງໃຈເນາະ. ບໍ່ມີ ຖ້າມາຫຼິ້ນບຸນນຳຢູ່. ພໍໄດ້ມາຍ່າງຄວງ. ມັນເປັນ ພໍໄດ້ມາຍ່າງ ເທດສະການງານໃຫຍ່ເລີຍເນາະ. ແມ່ນ. ງານໃຫຍ່. ຝາກເຖິງ FC ທຸກໆທ່ານເນາະ ຖ້າວ່າຢາກມາຫຼິ້ນມາທ່ຽວກໍມາໃຫ້ມັນຖືກວັນທີ 20 ມັງກອນກໍໄດ້. 19 ເດີ 19 ມາ 20 19 20 ເນາະ. ແມ່ນ ໂດຍ ພໍໄດ້ມາພາ ເຂົາຈັດແລ້ວເດ້ບັດນີ້ ສາວນາງໄປເລາະ ຄວງແຂນໄປຫາເບິ່ງນັ້ນເບິ່ງນີ້. ແມ່ນສະຫວັງກໍຊິຖ້າໄປຖ່າຍຄລິບດອກ. ກໍມີຢູ່ບໍ່ FC ແບບທັກມາຢາກມາຫຼິ້ນມາທ່ຽວນຳເຈົ້າ? ຫຼາຍຄົນຢູ່ບໍ່? ບໍ່ ມີແຕ່ ສອງສາມຄົນ. ສ່ວນຫຼາຍມີແຕ່ຢາກໄປຫາ ຢາກໃຫ້ເຈົ້າໄປຫາ. ເຈົ້າກໍຊິກ້າໄປຫາຢູ່ບໍ່ ສົມມຸດວ່າ? ເຮົາຍັງບໍ່ເຄີຍໄປທາງໃດ. ມຸກນີ້ ມຸກເຄີຍຂ້າມໄປແລ້ວບໍ່? ຂ້າມໄປກໍຕອນບຸນ ໄປກໍໄປກັບອັນເອື້ອຍ ເອື້ອຍຕອນເຮັດວຽກຢູ່ສະຫວັນ ຂ້າມໄປແບບເຮືອນ້ອຍຫັ້ນນະ ແບບບໍ່ໄດ້ອີ່ຫຍັງຫຍຸ້ງຍາກ. ໄປແບບເຮືອເຂົາເອງຫັ້ນນະ. ແລ້ວກໍ ໄປກັບ. ແມ່ນ ໄປກັບ. ແບບບໍ່ໄດ້ໄປຮອດໄກໆນະເນາະ ໄປລອບແລບເລັກນ້ອຍນະມາ. ຕອນບຸນຊ່ວງເຮືອຫັ້ນແຫຼະ ໄປແຕ່ບ່ອນແຄມມັນຫັ້ນເດ. ແລ້ວກໍບໍ່ໄດ້ຂຶ້ນ ບໍ່ໄດ້ເຄີຍຂຶ້ນໄປເທິງຈັກເທື່ອ. ເອົາງ່າຍໆ ໄປທ່ຽວບຸນຊ່ວງເຮືອ. ແມ່ນ ໄປແຕ່ພາເພິ່ນຢູ່ໃນນັ້ນແຫຼະ ຢູ່ໃນນັ້ນນຳເພິ່ນລະ ຊິໄປແບບເນາະ. ຈັກຄັ້ງແລ້ວເຄີຍໄປ? ສອງເທື່ອ. ປີຊືນນີ້ກໍໄປ. ງານທາດພະນົມໄດ້ເຄີຍໄປແລ້ວບໍ່? ບໍ່ ຍັງເນາະ. ບໍ່ເຄີຍໄປ. ເດືອນ 3 ເພັງ ຍັງອີກ 20 ປາຍມື້ນີ້ແຫຼະ. ບຸນທາດພະນົມ ທາງວ່າ ໝູ່ຊວນໄປ ແຕ່ບໍ່ກ້າໄປ. FC ຢູ່ທາດພະນົມນີ້ກໍຫຼາຍເດ້ ຖ້າວ່າເພິ່ນທັກມາລົມມາຈີບແລ້ວ ຈັ່ງໄປຫາຫຼິ້ນນຳເພິ່ນ ໄປຢາມເພິ່ນ ໄປກັບແມ່ກັບເອື້ອຍກັບນ້ອງແຫຼະ. ແມ່ເຮົາແຮ່ງກະເຕັກແລ້ວ ລາວເຮົາບໍ່ຢາກໄປໃສ. ບໍ່ໄປແລ້ວຜູ້ດຽວ ໄປຜູ້ດຽວຢ້ານເພິ່ນຊົກທ້ອງໄປເລີຍເດ້ ເນາະ. ຫຼືວ່າເຈົ້າຊິຊົກທ້ອງແບກຂຶ້ນມາເລີຍ ແບກມາພີ້ມາເຊໂນພີ່ນ້ອງ. ສ່ຽງທັງສອງຝ່າຍນະ ສ່ຽງທັງເພິ່ນ ສ່ຽງທັງເຈົ້າ. ເຈົ້າຊົກທ້ອງແບກມາພີ້ເລີຍ ແລ້ວກໍແລ້ວອີກ. ພໍຫຍອກເພິ່ນເນາະ. ທາດໂພນນີ້ເຄີຍໄປຢູ່ບໍ່? ທາດໂພນເຄີຍໄປ ໄປປີກາຍນີ້ ໄປກໍຂີ່ລົດຈັກ. ໃຫ້ໄປເອງນີ້ກໍຊິບໍ່ຈັກທາງເອງເນາະ. ກໍຮູ້ຈັກຢູ່. ພໍເດົາໆເນາະ. ແມ່ນ. ຖາມໄປ ເຄີຍໄປຕັ້ງແຕ່ໃຫຍ່ມານີ້ສອງເທື່ອ. ໄປລ່າສຸດ ໄປລ່າສຸດກໍປີກາຍ. ໄປກັບໝູ່. ຖ້າວ່າເພິ່ນຊິມາຂໍມາໄຫວ້ມາຂໍນີ້ ເຈົ້າກໍຊິພ້ອມເອົາເລີຍບໍ່ປີນີ້? ຍັງ. ພ້ອມເອົາສາມີເລີຍບໍ່? ຍັງບໍ່. ຍັງຢູ່ເນາະ. ແມ່ນ ເພາະວ່າມັນໄວເກີນໄປ. ໄວເກີນໄປ. ແມ່ນ ມັນໄວໂພດ. ຍັງບໍ່ຮູ້ໃຈເພິ່ນ ເພິ່ນກໍຍັງບໍ່ຮູ້ໃຈເຮົາເນາະ. ແມ່ນ. ກະວ່າໃນໃຈນີ້ຊິຄົບກັນປະມານຈັກເດືອນ ສາມວ່າຈີບກັນຖືກຄໍແລ້ວ ເລີ່ມແຕ່ດຽວນີ້? ປະມານເດືອນໜຶ່ງ ເດືອນໜຶ່ງສອງເດືອນແຫຼະ. ຄຸຍເບິ່ງກ່ອນປະມານເດືອນໜຶ່ງສອງເດືອນເນາະ. ກໍຖືວ່າບໍ່ເຫິງເນາະ ເດືອນໜຶ່ງສອງເດືອນ. ແມ່ນ. ຜູ້ບາງຄົນ ດຽວນີ້ກໍເນາະ. ມັນຄ່ຳໄວອີ່ຫຼີເດ້ ໂມງກໍ ອັນນັ້ນ. ຜູ້ບາງຄົນເກັບນິໄສໄດ້ນີ້ກໍຍັງບໍ່ອອກລາຍເນາະ. ແມ່ນ ປະມານເດືອນໜຶ່ງສອງເດືອນ. ແມ່ນ. ກໍບໍ່ແມ່ນວ່າເວົ້າໃສ່ເພິ່ນເນາະ ກໍເວົ້າພື້ນມັນເນາະ. ເຂົາເຈົ້າດີນຳເຮົາຢູ່ເນາະ. ຢູ່ໃນໂທລະສັບ ພໍໄປເຫັນຕົວຈິງ ພໍໄປຢູ່ນຳເຂົາຫັ້ນເນາະ. ຫາຕົກຫາຕີຕາຍແລ້ວ ເຮົາແຮ່ງບໍ່ ຄົນບໍ່ເຄີຍໄປ. ໄປເພາະວ່າເນາະ ບໍ່ມີພີ່ນ້ອງສັງຢູ່ພຸ້ນ ໄປເພາະວ່າເພິ່ງເລີງ ເພິ່ງເລີງຢູ່ແຖວນັ້ນ. ບໍ່ຈັກວ່າທາງໄປທາງມາ. ແມ່ນ. ບໍ່ຮູ້ຈັກຊິສັງຊ້ຳ. ຕ້ອງຄົບໃຈ ຄົບກັນດູໃຈກັນກ່ອນເນາະ. ກະເອົາໄດ້ຊະກ່ອນ ຈັກປະມານເດືອນໜຶ່ງສອງເດືອນ. ວ່າຢ່າງຂີ້ຮ້າຍແທ້ກໍ 4-5 ເດືອນນີ້ກໍພໍອຸ່ນໃຈເນາະ. ແມ່ນ. ເດືອນໜຶ່ງ 2 ເດືອນນີ້ຍັງຢາກວິວໆຢູ່ວັດໃດວັນໜຶ່ງ. ກໍຄືວ່າຂຶ້ນກັບບຸນວາສະໜາເຮົາເນາະ. ແມ່ນ. ຜູ້ບາງຄົນກໍຄົບກັນໜ້ອຍໜຶ່ງ ເອົາກັນໄປກໍເປັນເຮືອນເປັນຊານຈົນເຖົ້າຈົນແກ່ກໍມີແຫຼະ. ອ້າວ ເຫັນບໍ່ ອັນວ່າເພິ່ນແຕ່ງກັນຄ່າດອງແພງໆ ອີ່ຫຍັງນັ້ນນີ້ນັ້ນນະເນາະ ຢູ່ນຳກັນບໍ່ດົນກໍມີໃດ໋. ແມ່ນ. ບັດຜູ້ເພິ່ນແຕ່ງນ້ອຍໆ ກໍລູກຈົນບັກຫຼາຍໆ ຢູ່ຈົນເຖົ້ານຳກັນ ຕາຍຈາກກັນກໍມີ ມີຄືກັນ. ອັນໜຸ່ມຕ່າງປະເທດເພິ່ນແຊັດມາຢູ່ບໍ່? ຄືເພິ່ນຂໍຊ່ອງທາງນຳຂ້ອຍ ຄົນລາວທີ່ວ່າເພິ່ນໄປຢູ່ຕ່າງປະເທດ ແຊັດມາ. ໂທມາທາງເບີກໍມີບໍ່? ເອົາໃຫ້ອີກສອງຄົນ. ຂຽນພາສາລາວເກັ່ງໆໄດ໋ ພິມພາສາລາວໄດ໋. ມີຢູ່ ແຕ່ວ່າ ບໍ່ຮູ້ຄົນໃດເນາະ ມັນຫຼາຍຊ່ອງທາງມາເນາະ. ເປີດໃຈປານນີ້ກໍໄດ້ 2-3 ມື້ເນາະ ກໍເນາະ ເຄີຍນອນຝັນວ່າງູກ່ຽວຢູ່ບໍ່? ບໍ່ ບໍ່ເຄີຍເລີຍ. ຝັນເຫັນງູ ຝັນວ່າງູມາກ່ຽວນີ້ ສາຍແນນຊິມາແລ້ວ. ຄືຊິບໍ່ສົ່ງດອກ. ຊິບໍ່ໄດ້ຮ່ອນບຸນແອວແລ້ວນີ້ເນາະ. ເດືອນ 2 ກໍຊີວິດໄປ ເດືອນ 4 ນີ້ຊິອອກມາແລ້ວ. ຢູ່ທາງແຖວເຮືອນເຈົ້ານີ້ ຖ້າກິນດອງ ຈັດງານຢູ່ໃສ? ຫຼືວ່າຈັດນ້ອຍໆຢູ່ເຮືອນຕົວເອງ ຫຼືວ່າຈັດຢູ່ເດີ່ນ ເດີ່ນປ່າກໍໄດ້. ເດີ່ນພີ່ນ້ອງເນາະ. ເອົາອັນນີ້ອອກ ມັນກໍກວ້າງແຫຼະ. ອັນນີ້ເປັນລາວ ແຕ່ວ່າເກັບໄດ້. ແມ່ນ. ເອົາມາແຕ່ນາ. ພໍ່ເຮັດຕັ້ງແຕ່ເພິ່ນຍັງ. ກໍສະບາຍງ່າຍດີເນາະ ບັດມີວຽກມີງານກໍເກັບແປັບໆໆເຂົ້າ ແມ່ນ ຄືແບບໃນຮ້ານຄ້າເຂົາ. ຢູ່ເຮືອນກໍມາມື້ນີ້ກໍງຽບເຫງົາຄືເກົ່າເນາະ. ງຽບອີ່ຫຼີເດ້ ບາງຄົນປານເຮືອນຮ້າງເນາະ ວ່າຈັ່ງຊີ້. ທົ່ງນາກໍຍັງບໍ່ໄດ້ງຽບຊ່ຳນີ້ເດ້ ແຖວນີ້ກໍງຽບແດ່. ມີກໍເດັກນ້ອຍຄັນມາກໍອຸ້ນໆ ອຸ້ນໆ ແຖວນີ້ນະ. ຜູ້ແຖວໂນນພຸ້ນ ເດັກນ້ອຍ. ຫາກເຮືອນຖີ່ກັນຢູ່ເນາະ. ແມ່ນ ເຮືອນຖີ່ກັນຄັກຢູ່ ຫາກບໍ່ມີຄົນຢູ່ຫຼາຍ. ຊຸມເຈົ້ານີ້ກໍທໍ່ແຕ່ວ່າຢູ່ໃນເຮືອນ ແລ້ວກໍອອກມານີ້ແຫຼະເນາະ. ແມ່ນ. ກໍໄປນາວ່າຊັ້ນນະ. ແມ່ນ. ໄປນາໄປຫຍັງ ໄປເຮັດຫຍັງນາ? ໄປເບິ່ງງົວ. ໄປເບິ່ງງົວ ຜູກງົວ ຜູກໄວ້ນາ. ແມ່ນ. ເຂົ້າມາບ້ານບໍ່ມີຫຍັງຜູກເນາະ ກໍອ້ອມໝົດລະ. ກໍໂອເຄ ສະ ມື້ນີ້ກໍບໍ່ມີຫຍັງຫຼາຍ ມາແວະຫຼິ້ນນຳເຈົ້າ ຄືໄດ້ຍິນຂ່າວວ່າເປັນເຈັບເປັນໄຂ້ຊີ້ດອກ ກໍເປັນຫ່ວງເປັນໃຍ ແລ້ວກໍແວະມາຫຼິ້ນນຳ. ໂອ້ຍ ສຳພາດຫຼາຍຈົນລາວເປັນໄຂ້ວ່າ ອາກາດປ່ຽນແດ່ເນາະ. ແມ່ນ. ແຕ່ຜູ້ບໍ່ໄດ້ສຳພາດເປັນໄຂ້ກໍຍັງມີເນາະ. ໂດຍ ກໍຂໍໃຫ້ເຊົາໄວໆເດີ. ໂດຍ ກໍຂໍໃຫ້ໄດ້ຄູ່ຄອງທີ່ສົມປາດຖະໜາເດີ. ກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມາຮອດໝ່ອງນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເນາະ. ມື້ໜ້າມື້ໃນຊິແວະມາຫຼິ້ນນຳໃໝ່. ໂດຍ ສະບາຍດີ. ສະບາຍດີ.